ໝູເປັນໂຕໃຫຍ່ໆເນາະ. ໂອ້ ໂຕໃຫຍ່ຄັກເບິ່ງເນາະ ໝູເນາະ. ໂອ້ ເບິດແມ່ເບິດງົວຄວາຍເຂົາເນາະ. ໂອ້ຍ ມານອນນີ້ເຕັມແລງແລ້ວແຫຼະ ມື້ແລງນີ້. ກະຍັງມານັດ ເຮືອນເກົ່າແກ່ຊົນເຜົ່າຜູ້ໄທດັ້ງເດີມ. ຊົນເຜົ່າຜູ້ໄທດັ້ງເດີມແມ່ນຈະເປັນແບບນີ້. ນ້ຳເຢັນຂ້າງໃນເນາະ ຕ້ອນຮັບເນາະ. ປີນີ້ລະມາດຳນາເນາະ. ແມ່ນ. ຊາວວຽງຈັນ. ສະເພາະຢ່າງຂາວເນາະ ໜ້າຂາວເບິ່ນ ໆ. ງາມເປັນເລີກງາມ. ມື້ໜ້ານະ ສອນລົດມາຂີ່ຊະນາລະມາ. ມາຂີ່ຊະນາອາຍເດີ ຄືເຂົາໜ້າອາຍມັນດີ. ງາມ. ບໍ່ດຳຊອຍເລີຍ. ຊອຍ. ກາບທັກທາຍສະບາຍດີ ແລ້ວກໍສະຫວັດດີ FC ຊາວຝັ່ງລາວ ແລ້ວກໍຝັ່ງໄທນະທຸກຄົນ. ມື້ນີ້ບ່າວໂດງກໍໄດ້ມາໃນທີ່ບ້ານທົ່ງຕຽມອີກທຸກຄົນ. ຄລິບກ່ອນໆນັ້ນບ່າວໂດງເຄີຍຂີ່ລົດເລາະຜ່ານມາ, ແຕ່ວ່າຄລິບນີ້ບ່າວໂດງຈະມາເລາະບ້ານທົ່ງຕຽມ ບັນຍາກາດຍາມແລງໆນະທຸກຄົນ. ດຽວໄປຕິດຕາມນະຮັບຊົມເບິ່ງບັນຍາກາດຍາມແລງໆ. ບ້ານນີ້ເປັນບ້ານຊົນເຜົ່າຜູ້ໄທ ປະມານ 10 ປາຍ ຫຼືວ່າ 20 ປາຍຫຼັງຄາເຮືອນນະທຸກຄົນນະ. ເປັນນີ້ເປັນບ້ານນອກ ບ້ານໃນແມ່ນຢູ່ທາງພຸ້ນ. ເຊິ່ງບ້ານນີ້ແມ່ນຢູ່ທີ່ເມືອງໄຊບົວທອງ ແຂວງຄຳມ່ວນນະທຸກຄົນນະ. ດຽວໄປຕິດຕາມນະຮັບຊົມເບິ່ງບັນຍາກາດໄປນຳກັນນະທຸກຄົນ. ນີ້ ອັນນີ້ງົວເຂົາຍາມແລງໆເນາະທຸກຄົນນະ. ມັນກະມາຫາຢູ່ຫານອນຕາມໜ້າບ້ານໜ້າເຮືອນເຂົານະທຸກຄົນ. ຍາມແລງໆເນາະ ງົວເຂົາ ງົວຄວາຍ. ບ້ານນີ້ກໍເປັນບ້ານນ້ອຍໆທຸກຄົນເອີຍ ບ້ານແມ່ໃຫຍ່ນະ. ເສັ້ນທາງນີ້ທຸກຄົນ ເຂົາເຮັດໃໝ່ໆເລີຍໄດ໋ ຫັງກະເຮັດປີນີ້ເລີຍໄດ໋ນີ້. ປີຕໍ່ໄປໜ້າຈະໄດ້ປູຢາງແຫຼະ ເພາະວ່າຂອບເຂດເມືອງໄຊບົວທອງນີ້ພັດທະນາຫຼາຍທຸກຄົນເອີຍ ແຖວຂອບເຂດຊົນນະບົດນະ. ບ້ານນີ້ເປັນບ້ານຊົນເຜົ່າຜູ້ໄທ ເຮົາຈະສັງເກດເຫັນເຮືອນນະ ເຮືອນແມ່ນຈະແຕກຕ່າງຈາກເຜົ່າບລູນະທຸກຄົນເອີຍ ເພາະວ່າເຜົ່າຜູ້ໄທເປັນຄົນຂະຫຍັນ. ງົວຄວາຍເຂົາເນາະ ໂອ້ຍ ມານອນນີ້ເຕັມແລງແລ້ວແຫຼະ ມື້ແລງນີ້. ຫຼາຍຄັກເພິງນີ້. ເຮືອນເຂົາເນາະ ມີແຕ່ຫຼັງໃຫຍ່ໆ ເລີ່ມມີຫຼັງໝໍ້ຫຼັງໄມ້ມາຕັ້ງຊື່ແລ້ວ. ບ້ານນີ້ເປັນບ້ານຊົນເຜົ່າຜູ້ໄທນະ. ເຜລີໄປເຜລີນັ້ນ ຮະ ໂອ້ຍ ເຜລີອາຍເຜລີ ຊຸມອາຍມາ ມັນເປັນແນວນັ້ນລະ. ໂອ້ຍ ຂຶ້ນໄປແລ້ວ. ອັນນີ້ເຮືອນໄຟເນາະ. ໂອ້ ເຮືອນໄຟ ມຸງອ້ອຍແອ້ມດ້ວຍໄມ້ຮີໄມ້ຊອດ ທຸກຄົນເອີຍ. ນີ້ ກອງຟືນເຂົາເອົາໄວ້ໃຊ້ນະຍາມຝົນນະ. ກະກຽມໄວ້ດັງ. ອັນນີ້ບໍ່ໄດ້ມຸງເລີຍບໍ່? ແມ່ນແຫຼະ ມັນເປະເຊີ. ໂອ້ ດັງມັນກໍມີຕິດແຫຼະເນາະ. ໝູ່ບ້ານນີ້ກໍເປັນບ້ານນ້ອຍໆນີ້ ປະມານຈັກຫຼັງຄາເຮືອນບ້ານນີ້ນະ? 10 ປາຍໜຶ່ງໄດ໋. 10 ປາຍໜຶ່ງເນາະ. ນີ້ຂອງ ອັນນີ້ກະຍັງມານັດ. ອັນນີ້ໜໍ່ຂ່ານະທຸກຄົນ ໜໍ່ຂ່າ. ນີ້ເປັນເຮືອນຊົນເຜົ່າຜູ້ໄທດັ້ງເດີມນະທຸກຄົນນະ. ເຮົາສັງເກດເບິ່ງຈາກຊົງມັນເນາະ ມັນຈະເປັນສອງຫຼັງນະທຸກຄົນ. ນີ້ແມ່ນຢູ່ທີ່ບ້ານທົ່ງຕຽມນະທຸກຄົນເອີຍ. ເພາະວ່າບ້ານນີ້ເປັນບ້ານຊົນເຜົ່າຜູ້ໄທ ແລ້ວກໍເຂົາຈະຫ້ອຍແຮ່ ຫ້ອຍໂມ່ງໄວ້ທາງໜ້າເຮືອນ. ນີ້ ດຽວເຮົາຈະໄປເບິ່ງ ເລາະເບິ່ງເນາະ ງົວ ໝູ ສັດລ້ຽງດ້ວຍໝູ ໄດ້ລຸເດ້ ລຸສາມສີ່ໂຕພຸ້ນນະທຸກຄົນ. ເຈົ້າຂອງເຮືອນຈັກໄປຊິເລີນີ້ນະ ມີເຫັນເຈົ້າຂອງເຮືອນນະ. ຊົງມັນງາມເດ້ທຸກຄົນເອີຍ ເຮືອນເກົ່າແກ່ຊົນເຜົ່າຜູ້ໄທດັ້ງເດີມ. ຊົນເຜົ່າຜູ້ໄທດັ້ງເດີມແມ່ນຈະເປັນແບບນີ້ນະທຸກຄົນ ມັນຈະເປັນສອງຫຼັງນະ. ຫຼັງນີ້ແມ່ນຫຼັງບ່ອນນັ່ງຫຼິ້ນ ບ່ອນກິນເຂົ້າ ບ່ອນແອ່ນດ່ຽວຍາມແລງນະທຸກຄົນ. ສ່ວນຫຼັງນີ້ແມ່ນເປັນຫຼັງນອນ ຫຼັງຢູ່ຫຼັງນອນ ຍາມແລງກໍໄປນອນຫຼັງນີ້ທຸກຄົນເອີຍ. ເຮືອນຊົນເຜົ່າຜູ້ໄທດັ້ງເດີມມັນຈະເປັນແບບນີ້ນະທຸກຄົນ ເປັນສອງຫຼັງ ຊົງສອງຫຼັງ. ແຕ່ເກົ່ານີ້ແມ່ນເຂົາມຸງດ້ວຍແປ້ນ ດຽວນີ້ເຂົາ ມັນໂຫ ມັນເພ ມັນພັງໄປ ເຂົາກໍເລີຍມາມຸງສັງກະສີ ແລ້ວກະເຂົາເອົາຊີແພັກເຊີນະທຸກຄົນນະ. ໂອ້ ມາແຕ່ໜ້າເນາະ ມາແຕ່ໜ້າເນາະ. ມາແຕ່ໄຮ່ແຕ່ນາພຸ້ນ ສອງຜົວເມຍນະທຸກຄົນ. ໂຕ ນີ້ ອັນນີ້ເປັນຄອກໄກ່ເດ້ ເຂົາເຈົ້າຈະມັກເຮັດຄອກໄກ່ແບບນີ້ນະທຸກຄົນ ຄອກໄກ່. ນີ້ຄອກບັກໃຫຍ່ເດ້ ນີ້ໃຫຍ່ທີ່ສຸດເລີຍຄອກນີ້. ເບິ່ງເຮືອນອັນນ່າ ດັ້ງເດີມນີ້ເນາະທຸກຄົນ ເຮືອນບູຮານ. ເບິ່ງຝາ ອ້ອມດ້ວຍຝາໄມ້ແຄນໂລດໃດ໋. ເສົາມັນນີ້ໜ້າຈະເປັນເສົາອັນນ່າ ທາເອົາ ມີແມ່ນເລີຍເດ້ນີ້ ເລີຍກໍ ຄັນເລີຍກໍເລີຍ ໜ້າຈະເປັນເລີຍມື. ແຕ່ວ່າຈັ່ງເຮົາເບິ່ງ ສັງເກດເບິ່ງຄັກໆນີ້ ແມ່ນເສົາທາ ໃຊ້ຂວານທາເອົານີ້ນະ ແນ່ນອນໂລດ 100% ແລ້ວລະທຸກຄົນເອີຍ. ເຮືອນເກົ່າແກ່ມັນມັກຈະອັນນ່າ ໃຊ້ແບບນີ້ນະທຸກຄົນ. ນີ້ ອັນທາງເທິງແມ່ນເຂົາມຸງກັນໃນຊີແພັກ ເພາະວ່າມັນເພ ອັນນ່າ ມັນເພ ມັນເດາະ ມັນເຜລືໄປ ແລ້ວກະເຂົາກໍມຸງ ເອົາຊີແພັກມາມຸງນະທຸກຄົນ. ນີ້ ເຮືອນເກົ່າແກ່ ເຮືອນດັ້ງເດີມ ເຮືອນຊົນເຜົ່າຜູ້ໄທ. ບ້ານນີ້ກໍເປັນບ້ານຊົນເຜົ່າຜູ້ໄທ ປະມານ 10 ປາຍຫຼັງຄາເຮືອນ ໜ້າຈະຍ້າຍມາຢູ່ເຄືໄຮ່ເຄືນາ ແລ້ວກໍມາຕັ້ງເຮືອນຕັ້ງຖານຢູ່ພີ້ເລີຍນະ. ແຖວນີ້ຫຼັກໆແມ່ນໃຊ້ນະ ລົດໄຖທຸກຄົນ. ໂອ້ຍ ໄປຊິເລີນີ້ ໄປເອົາແມ່. ໂຕ ໂອ້ ເດັກໆເນາະ ດິນຕາມເດີ່ນບ້ານ. ທຸກຄົນນະ ພໍດີເດັກນ້ອຍຢູ່ນີ້ນະ. ເອົາ ສະບາຍດີຜູ້ສາວ ໄປເລີຍນະ ຮະ ໄປແລ່ນໂງ່. ຊິເລີໂງ່ຢູ່ຊິເລີ. ເອົາ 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 ກອດກົກເສົາອີກແລ້ວ. ເອົາ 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 ໂອ້ຍ ເປັນໄປເລີ ບັກງາມໆໜຶ່ງ ບັກງາມໆໜຶ່ງຫັ້ນ. ກອດກົກເສົາອີກແລ້ວ ນີ້ກໍໄດ້ ຜູ້ສາວນີ້ກໍໄດ້. ຊື່ແນວເລີນະ ຫຶ ຊື່ແນວເລີ. ຮະ ອິນ ປິ່ນໜ້າມາດູ. ບໍ່ ຂີ້ຫຼາຍ. ເອີຍ ຂີ້ຫຼາຍໄປເລີຍ. ຍັງຮຽນຢູ່ບໍ່? ບໍ່. ຮະ ບໍ່ມີຮຽນ. ບໍ່ໄດ້ຮຽນ. ຢູ່ພີ້ເຂົາໄປຮຽນຢູ່ເລີ? ຮຽນຢູ່ທ່າແຮ. ທ່າແຮ. ໂອ້ ໄກເຕີບເນາະ ທ່າແຮເນາະ. ປາເຊພຸ້ນບໍ່? ບໍ່ ໄປພຸ້ນ. ອ້າວ ເອົ້າ ກອດກົກເສົາອີກແລ້ວ. ບໍ່ໄດ້ແຟນບໍ່ ຍັງກອດກົກເສົານະ? ຫຶ ບໍ່ມີ ອ້າຍໂສດ. ແມ່ນບໍ່? ເອີຍ ວ່າໂສດພັດເຫັນກ້ອງພັດປົບຢູ່ປັບໆ. ອ້າວ ຄັນໂສດແລ້ວ ຄັນຈະໄດ້ແຟນລະປິ່ນມາຫາກ້ອງພີ້ FC ບໍ່ໄດ້ອຶດ. ບໍ່ ເຂົາບໍ່ໄດ້ມັກ. ເອີຍ ເປັນເຜລີຄົນເວົ້າງາມໜຶ່ງ. ຂີ້ຮ້າຍດອກ. ເວົ້າລະຂີ້ງາຍ. ເອີຍ ຂີ້ຮ້າຍເຜລີ ງາມກໍງາມນະ. ເອີຍ ໜ້າຂາວເບິນໆຢູ່. ໄປນະແມ່ ໄປໄລ່ໂງ່ນະ ໄປນະແມ່. ໄປໄລ່ນະແມ່ໂງ່ນະ. ເລີກໂງ່ນອັນນີ້ບໍ່? ຮະ ຮະ ໝູ່ເຈົ້າບໍ່? ແມ່ນ. ໄປ ພາໄປຫາແດ່. ເອົາ ໄປເດ້ ລາວຢູ່ຕາລາງຫັ້ນ. ໂອ້ຍ ລາວບໍ່ໄດ້ໝູ່ເນາະ ລາວບໍ່ໄດ້ໝູ່ ລາວກໍ ລາວບໍ່ໄດ້ໝູ່ ລາວກໍປົບຂຶ້ນນອນແລ້ວ ຊ່ວງນີ້ກໍຍັງຂຶ້ນນອນນະ. ເອີ ເປັນເນັດໄອດອລເລີຍນະ. ໂອ້ ພີ່ຈະເປັນຄົນດັງແລ້ວນີ້ນະ. ອ້າຍ ພີ່ຊ່າງງາມ ເຂົ້າມານີ້ເບິ່ງ ອ້າຍເບິ່ງນີ້ນະ. ໂອ້ຍ ຄົນບັກງາມ ບັກຂີ້ຫຼາຍ ເວົ້າໄປ. ຄົນມັກເລີຍ. ເຫັນຜູ້ສາວເກີໝູເນາະພີ່ນ້ອງ ໂປະມາເຫັນເລີຍ. ເກີໝູບໍ່ ເອັດໄປເລີຍ ເກີໝູ ເກີໝູນີ້ແຫຼະ ເກີໝູ. ອ້າວ ກິນເບິ່ງຊື່ໆ. ຊື່ແນວເລີວະ? ອິນ ປິ່ນໜ້າມາພີ້. ມັນຢູ່ໃນໄຟອິນ ບໍ່ໄປຍັງນັ່ງພາຍຄູ່ກັບໄຟອິນບາດນີ້. ສາວອິນຍັງໂສດຢູ່ບໍ່ນີ້? ໂສດ ໂສດ ໂສດກໍປິ່ນໜ້າມາພີ້. ໄປຫາລາວພຸ້ນນະ ເອົ້າ ເຈົ້າກໍມີແມ່ນຜູ້ສາວບໍ່ຊະ? ບໍ່ ຫັ້ນ ວ່າມີແມ່ນຜູ້ສາວ. ເອີຍ ແມ່ນ ມີເສີນະ ສາວຜູ້ໄທພີ່ນ້ອງ. ເອີ ສາວຜູ້ໄທນີ້ຕັ້ງເທົ່ານີ້ກໍໄດ້. ຫັ້ນ ນີ້ຊິເລີເຮີນເຈົ້າຜູ້ສາວ ຊິເລີເຮີນນະ ນີ້ບໍ່? ຮະ ຊິເລີເຮີນນະ ຊິເລີເຮີນ. ເຮັດໄປເລີຍ ຖາມໄປຊື່. ເອີ ເດ້ເຮີນ ເຮີນອັນຫຼັງໄມ້ນັ້ນບໍ່? ບໍ່ ຫຼັງ ຫຼັງພຸ້ນ ຫຼັງຖັດໄປອີກ. ອັນນີ້ ຫຼັງດິນນະ ແມ່ເຖົ້າບໍ່ເອີ້ນເລີຍ? ບໍ່ ປ້າ ປ້າ ມື້ນີ້ນຳປ້າ ໄປໄລ່ໂງ່ ໂງ່ເຈົ້າບໍ່ມີຈັກໂຕຢູ່ນີ້? ຂ້ອຍບໍ່ມີໂງ່ ມີແຕ່ໂງ່ຄົນ. ນັ້ນນະ ຕະຫຼົກດີເດີ ສາວອິນວ່າ. ໂອ້ຍ ໂງ່ພໍ່ແມ່ກໍໂງ່ເຈົ້າຄືດຽວນັ້ນແຫຼະ. ສາວອິນນີ້ພີ່ນ້ອງເອີຍ. ເອົາໄປເລີຍ. ໄປແລ້ວພີ່ນ້ອງ ມາເຫັນຜູ້ສາວງາມກັບເພິ່ນ. ສາວງາມເພິ່ນຂີ້ອາຍທຸກຄົນເອີຍ. ອາຍຂະໜາດສາວງາມກໍໄດ້. ໃນໝູ່ເຂົາເຈົ້າກຳລັງເກີຢູ່ນັ້ນທຸກຄົນ. ເອົ້າ ໝູເປັນໂຕໃຫຍ່ໆເນາະ. ໂອ້ ໂຕໃຫຍ່ຄັກເບິ່ງເນາະ ໝູເນາະ. ໂອ້ ເບິດແມ່ ເບິດແມ່ນະ. ງົວຄວາຍເຂົາ ວ້າ ຫຼາຍຄັກເບິ່ງ. ນີ້ໄດ້ສະອອນ ເພິ່ນສະອອນງົວເຂົາທຸກຄົນ. ໂທ້ ເຈົ້າດຽວໄດ້ຊ່ຳນີ້ເຊີໂປ້ ເສດຖີອີກແລ້ວນີ້. ຈັກໜ້ອຍເຂົາກໍໄລ່ເຮົາແລ້ງແລ້ວ ນ້ອງເພິ່ງໝັ້ນໄດ໋. ມາໝູ່ບ້ານນີ້ຖືວ່າຍັງ ອັນນ່າ ດຳລົງຊີວິດແບບດັ້ງເດີມນີ້ຢູ່ຫຼາຍ ແຕ່ວ່າຫຼັງເຮືອນແມ່ນປະສົມປະສານ ແຕ່ເກົ່າແມ່ນເປັນຫຼັງເຮືອນນີ້ຫຼັງໄມ້ຫຼາຍໄດ໋ທຸກຄົນເອີຍ. ປະມານ 10 ປາຍຫຼັງຄາເຮືອນນະ ວານນີ້. ງົວກໍຢ້ານເດ້ ເຫັນແລ້ວຢ້ານເລີຍ ງົວກໍໄດ້. ມັນຈະແລ່ນນີ້ ໄດ້ມາເຫັນແລ້ວເປັນຕາສະອອນທຸກຄົນເອີຍ. ເຜົ່າຜູ້ໄທເຮົານະ ງົວຄວາຍນີ້ກໍລ້ຽງຫຼາຍ. ຜູ້ສາວລິງໄລ່ງົວເລີຍ ໄລ່ງົວກໍໄດ້. ເອົາຊິເລີ ໄລ່ໄປທາງເລີ ຊິເລີເຄາະຢູ່ ຊິເລີ ຊິເລີເຄາະເດ້ ຊິເລີ. ເອົາ ກໍໄລ່ນຳເຈົ້ານີ້ລະ ເຈົ້າໄປທາງເລີກໍໄປນຳແຫຼະ. ໂຕ ຕັດໄມ້ລົງນະທຸກຄົນ. ອໍ ຕັດອັນນັ້ນໜ້າຈະເປັນຕົ້ນງິ້ວນະ ຕົ້ນໝາກງິ້ວນະ ກົກໝາກງິ້ວທຸກຄົນເອີຍ. ກົກໝາກງິ້ວກົກໃຫຍ່ຄັກເພິງນະ. ວ້າ ໂຕ ເຂົາຫານອັນນ່າ ເອົາໝາກມັນໄດ້ນີ້ນະ. ສາວກຳລັງໄລ່ງົວ. ໂອ້ ມັນຢ້ານອ້າຍບໍ່ນັ້ນນະ? ເຮີ ຫຼືມັນອອກໝົດແລ້ວ? ຍັງມີຄຳບໍ່? ສາວລິງ ງາມດອກ ງາມດອກເນາະ ຄົນງາມເນາະ ຄົນງາມມັນກໍງາມມາແລ້ວ ເວົ້າ. ນີ້ບໍ່ເຮືອນນະ? ຮະ? ນີ້ກໍເຮືອນ ນີ້ກໍເຮືອນ ນີ້ກໍເຮືອນ. ໂອ້ ເຮືອນທັງໝົດກໍໄດ້. ວ່າເຮືອນເຈົ້ານະ. ຂ້ອຍຍັງມີແຕ່ເຮືອນ ເຮືອນມີແຕ່ເຮືອນ. ເອົ້າ ເຮືອນພໍ່ເຮືອນແມ່ເດ້? ຈ້ະ. ເຮືອນພໍ່ເຮືອນແມ່ເດ້? ສະບາຍເນາະ ບໍ່ໄດ້ເຮົາເຫັນເນາະ ບໍ່ໄດ້ເຮົາ. ບໍ່. ຄືມີເຮົາ ມີແຕ່ເງິນ. ເອີ ມີແຕ່ເງິນນີ້ ມີແຕ່ເງິນສົ່ງເນາະ. ເອົາ ເວົ້າເພິ່ນມີແຕ່ເງິນ. ກະແທ້ນະ. ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ. ຜູ້ຍິງ. ງາມເດ້ແມ່ເນາະ ຂະໜາດຍັງນ້ອຍ. ບໍ່ແມ່ນແມ່ໄດ໋ນີ້ ແມ່ລາວຢູ່ເຮືອນ. ແມ່ລາວຢູ່ເຮືອນ. ເອົ້າ ຫຼານບໍ່? ຫຼານ. ຫຼານ. ເອີ ເອົາຫຼານ. ເອີ ຜູ້ສາວກັນນີ້ກະ ໂອ້ ເວົ້າອີ່ຫຼີນີ້. ແມ່ນະ ແມ່ມັນ. ຮະ? ແມ່ລາວບໍ່ສະບາຍ. ອໍ ອັນນີ້ເຈັບແຂນ. ເຈັບແຂນຄັນແຮງ. ເຈົ້າເອົາເຮີ. ຄືວ່າລູກເຈົ້າຊະດອກ. ບໍ່ລູກເຈົ້າໄດ໋ ມາງາມແຕ່ແມ່ວ່າ ບໍ່ແມ່ນຍັງໂສດຢູ່ເຈົ້າວ່າ. ເອີ. ບໍ່. ບໍ່ໂສດແລ້ວ ມີແຟນແລ້ວ. ມີແຟນແລ້ວ. ໂອ້ ໂສດແຕ່ສາວອິນນີ້ເນາະ. ໂສດແຕ່ຄົນດຽວນີ້ແຫຼະ ພົບກ້ອງຢູ່ ຄັນໄດ້ປີ້ນະບິນ. ບິນແທ້. ຢ້ານບິນແລ້ວ ຄັນໄດ້ປີ້ນີ້. ໂອ້ ຄັນໄດ້ປີ້ນະບິນອອກຈາກບ້ານນີ້ເລີຍນີ້ນະ. ບໍ່ມີອອກແລ້ວ ອອກຈາກບ້ານແລ້ວໄປຢູ່ເຊີ. ເນາະ ຢ່າວ່າໄປຫາແຟນ. ຕໍ່ໄປນີ້ກໍເປັນບ້ານເຜົ່າຜູ້ໄທກັນບໍ່? ຕໍ່ໄປນີ້ນະ. ບ້ານທົ່ງອັນນັ້ນ ທົ່ງເຕີ. ທົ່ງເຕີ. ຮະ? ອັນນີ້ທົ່ງເໜີ ອັນນັ້ນທົ່ງເຕີ. ແຕ່ວ່າ ບ້ານອັນດຽວ ແຕ່ເປັນສອງບ້ານ. ອໍ ແຕ່ວ່າເອີ້ນ ທົ່ງເໜີ. ອັນນີ້ທົ່ງເໜີ ອັນນັ້ນທົ່ງເຕີ. ແຕ່ວ່າເອີ້ນນະເປັນບ້ານດຽວເນາະ. ແມ່ນ ທົ່ງເຕມ ບ້ານທົ່ງເຕມ. ທົ່ງເຕມ. ແມ່ນແຫຼະ. ເປັນບ້ານເຕີບ້ານເໜີເນາະ. ເປັນບ້ານເຕີບ້ານເໜີສອງບ້ານ. ໂຕນີ້ ໂຕນີ້ ເຕມຂັນໝາກໄວ້ລົງມາຂໍສາວອິນນີ້. ລາວໄດ້ຂໍຢູ່ບໍ່? ລາວໄດ້ຂໍຢູ່ບໍ່? ຢ້ານເຂົາມາຂໍກ່ອນ. ເອີ ສົງໄສມີແຟນແລ້ວເບິ່ງນະ. ມີແຟນແລ້ວ. ເອີ ຄັນຄົນໂສດນະເຂົາເຮີຖ່າຍໂລດ ອັນນີ້ຄົນມີໂສດເຂົາມີເຮີຖ່າຍກໍຈະແລ່ນຢູ່. ຍັງໄປໄລ່ໂງ່ຫຼືບໍ່ນະ? ເອົາ ໂງ່ກໍມີເຮົາເຄາະຊ້ຳເຫັນ. ເອົ້າ ເອົ້າ ມີເຮົາເຄາະຊ້ຳ. ເອີ ໂງ່ຢ້ານຊຸມອ້າຍບໍ່? ຮະ? ນັ້ນຄືມີເອົາໄວ້ ຈັບເລີຍນັ້ນນະ. ກຳລັງພໍດີ ກຳລັງຂີ້ເດີນ. ຈັບໃຈເຈົ້າຫັ້ນແຫຼະ. ເອີ ບໍ່ໄດ້ 4 ເດືອນ. ເອີຍ ວ່າຈັກປີວະ ລືມເລີຍ. 17. 17. ເອີ ສາວອິນໂສດ. ອອກແລ້ວ ເຫັນນະ. ໂຮງຮຽນອອກແລ້ວ. ຈັກໜ້ອຍເອົາຜົວເນາະ ປີໜ້ານີ້ມາ ປີໜ້າຖາມຫາເຫັນຈະໄວ້ປັບພຸ້ນເລີຍນີ້. ວ່າຈະເຈີຢູ່ຊິເລີເຮືອນເຈົ້າ. ເດ້ກະເຮືອນ ເຮືອນຫຼັງນັ້ນ. ເດ້ຫຼັງ ກົມມະຍົມ. ໄປມື້ໜ້າ. ອໍ ຫຼັງນີ້ບໍ? ຕາມມາແລ້ວ. ກໍບໍ່ທັນໄດ້ເອົາຜົວເນາະ ເອົາຜົວແລ້ວ ອີກສອງສາມມື້ນີ້ຈະໄດ້ມາອີກນີ້. ຢູ່ເຮືອນບໍ່? ຢູ່ ຢູ່ແລ້ວຫາໄກ່ໄວ້ເດີ ກິນຕົ້ມໄກ່ນຳ. ມື້ນີ້ນະ ມັນຄ່ຳແລ້ວ ມັນຄ່ຳມື້ນີ້. ກໍມາແຕ່ເຊົ້າພຸ້ນແຫຼະ. ແລກມື້ນີ້ແຫຼະ. ມາແລ້ວກໍໄປສັບເດີ່ນ. ໄປສັບເດີ່ນ ໄປ ຄັນເຈົ້າໄປນະໄປ. ໄປ ໄປເນາະ. ບໍ່ໄດ້ຍາກເດ້ ຊຸມອ້າຍເດ້ ຄັນເຈົ້າໄປ ແຮງເຮັດເນາະ ຢູ່ເຊົ້າເຮັດນຳເນາະ. ແມ່ນຳ. ໂອ້ ນ້ຳໃຈດີພີ່ນ້ອງ ມາບ້ານ. ນ້ຳເຢັນ ນ້ຳເຢັນຂ້າງໃນເນາະ ຕ້ອນຮັບເນາະ. ແມ່ເຢັນໃຫ້. ຢ່າມາເຢັນເດີພໍ່. ສາວອິນ ສາວອິນຄົນງາມ. ມີຜູ້ແມ່ນມາລົມຢູ່ບໍ່ຜູ້ສາວ? ບໍ່. ຕັ້ງແຕ່ເປັນຜູ້ສາວນີ້ຍັງບໍ່ໄດ້ແຟນຈັກເທື່ອ? ຍັງ ຍັງ. ໂອ້ຍ ມີແມ່ນດອກ ມີແມ່ນດອກ ມີແມ່ນ. ງາມປານນີ້ຍັງ. ອ້າຍມີເຊີນນະ ບໍ່ເຄີຍແຫ້ງມາຈັກຜູ້ສາວ ຜູ້ບ່າວ. ກາງຄືນນີ້ລົດທ່ຽວນີ້ຍັນທາງເປັນຫອມພຸ້ນແຫຼະ. ມັນກໍເປັນແຫຼະ ທາງມັນກໍເປັນຫອມຢູ່ແລ້ວ. ຝົນຕົກແຮງຫອມຄັກເນາະ. ສາວໄວ 17 ປີພີ່ນ້ອງ ຍັງ ສາວ 17 ປີ ສາວຜູ້ໄທ ບ້ານທົ່ງຕຽມນະທຸກຄົນ. ບ້ານທົ່ງຕຽມ ເມືອງໄຊບົວທອງ. ປີນີ້ລາວມາດຳນາເນາະ. ແມ່ນ. ສາວວຽງຈັນ. ຈະພໍຫຍັງຂາວເນາະ ໜ້າຂາວເບິ່ນໆ. ໜ້າວ່າສິວຫຼາຍ ເຫຼືວ່າໜ້າຂາວ. ປາ ເວົ້າເພິ່ນມີເຊີອີກໄດ໋. ມີເຊີອາຍອີກ ເວົ້າພັດ. ບໍ່. ເບິ່ງຢູ່ ເບິ່ງນີ້ ເບິ່ງ ຊິເລີລະ ນີ້ ເຫັນບໍ່? ຂາວບໍ່? ມີເຊີອາຍບໍ່? ເວົ້າ ອ້າຍເວົ້າວ່າຂາວ ຂາວ ວ່າມີເຊີນະ. ອ້າວ ເບິ່ງ ຟິວເຕີ ຂາວຟິວເຕີຊື່ ໆ. ຟິວເຕີເພີ້ ຕົວຈິງກໍຂາວ. ດຳ. ຄົນຂາວເນາະ. ດຳ. ຄົນງາມເປັນເລີກກໍງາມກໍ. ມື້ໜ້ານະ ຊ້ອນລົດເມືອຂີ່ຊະນາລະມາ. ເມືອຂີ່ຊະນາອາຍເດີ ຄືເຂົາໜ້າອາຍມັນດີ. ງາມ. ບໍ່ແລ້ວ ເມືອດຳຊອຍເລີຍ. ດຳຊອຍ ດຳຊອຍເລີຍ. ໄປ ໄປ ມື້ນີ້ກໍໄດ້ ໄປ. ມື້ບໍ່? ໂອ້ ຄັນມັກຮັກແພງກັນ ຖືວ່າບ້ານເຮົານີ້ ມີແຕ່ແຕ່ງເມືອເຮືອນບໍ່ ຫຼືວ່າພັກຊູກໍໄດ້ບໍ່? ຊູວ່າ ຊູກໍໄດ້ເນາະ ຜູ້ໄທເຮົາເນາະ. ທີ່ຜູ້ໄທເຮົາເນາະ. ມີແຕ່ຜັດກັນໄວ້ເນາະ. ຄັນບໍ່ໄດ້ແຕ່ງກໍຂຶ້ນພ້ອມຄໍຢູ່. ແຕ່ງຄົບເຂົາກໍເມືອໂລດແຫຼະ. ເຂົາດອງແພງເຈີ ກໍແຕ່ງໄມ່ໄດ້. ດອງຄືຈະແພງພຸ້ນແຫຼະ 70 ລ້ານ. ຄົນງາມບໍ່ພຸ້ນແຫຼະ ເຈີເລີ. ປົກກະຕິເຂົາ ມີ ປົກກະຕິເຂົາແຕ່ງແຖວນີ້ 50 ລ້ານ. 50 ພຸ້ນ. ຄວາຍຕົວໜຶ່ງ. ຄວາຍຕົວໜຶ່ງ. ກໍທຳມະດາແຫຼະ ທີ່ຜູ້ໄທກໍແນວນັ້ນແຫຼະ ແມ່ນບໍ່? ແມ່ນ. ຄວາຍຕົວໜຶ່ງ ງົວຕົວໜຶ່ງ. ມີງົວ ມີແຕ່ຄວາຍ. ເອົາ ມີແຕ່ງົວບໍ່ແຖວນີ້? ແຖວນີ້ໄດ້. ແຖວນີ້ ຄັນຫາບໍ່ໄດ້ກໍຖືວ່າຕ່າງບໍ່ໄດ້ນະ ມັນຕ້ອງຫາໃຫ້ມັນໄດ້ບໍ່? ແມ່ນ. ຕົວນ້ອຍຕົວໃຫຍ່ກໍມີວ່າກັນ. ບໍ່ ໄດ້ເທົ່າໃດກໍກິນສ່ຳນັ້ນ. ໃຄດອກແຖວນີ້ຄວາຍຫຼາຍ. ຄວາຍຫຼາຍຢູ່ແຖວນີ້ເນາະ ຫາຊື້ແຖວນີ້ກໍໄດ້ແລ້ວ. ໄດ້ແຫຼະ ຄັນມີເງິນ. ສາວອິນ. ສາວອິນ ອ່ະ ມື້ໜ້າຊິມາແວ່ມາຢາມເມີເດີ ມັນຄ່ຳແລ້ວ. ເອີຍ ໄດ້ກັບປ້າແລ້ວ ບັດນີ້ຂອບໃຈຫຼາຍຜູ້ຊາຍຄົນງາມ ເດີນທາງປອດໄພເດີ ທີ່ໃຫ້ຄຳສຳພາດລົມ. ເວົ້າແນວນັ້ນບໍ່ໄດ້. ອ້າວ ທາງມັນຍາກເດ້. ຍະ ເທີເລີກໍມາເນາະ ບ້ານຜູ້ສາວງາມ. ເທື່ອໜ້າ ເທື່ອໜ້ານ້ຳອອກແກ້ງກໍຍັງລອຍເດ້. ລອຍໂລດແຫຼະ. ເດືອນເກົ້ານີ້ມາອີກ. ນ້ຳເຊຂຶ້ນນີ້. ເດືອນເກົ້າເຈົ້າຢູ່ບໍ່? ບໍ່ ເດືອນ ຢູ່ບໍ່ເດືອນເກົ້າ? ຢູ່ແຫຼະ. ເອົ້າ ມັນຍັງມີຮູ້ ຢ່າໄປເຮັດວຽກແລ້ວ ບໍ່? ແລ້ວໜ້າໄປຕິ ໄປກະ. ແມ່ນ. ມາຫາໜ້າຈັກຊິໄດ້ພົບໄດ້ພໍ້ລາວຫຼືບໍ່ນະ ພີ່ນ້ອງເບິ່ງເອົາເດີ. ຍັນຫາຍແວັບແລ້ວ ສາວງາມນີ້ ມາຖາມຫາຢູ່ເຮືອນກະ. ໂອ້ຍ ເຫັນຄືເກົ່າ. ໂອ້ຍ ຢ່າວ່າເຫັນແຕ່ເຮືອນເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆ ບາຍບາຍແດ່ ບາຍແດ່. ນີ້ເປັນງົວເຂົານະທຸກຄົນ ອັນນີ້ມັນຄ່ຳແລ້ວ ຕາເວັນເລີ່ມຕົກດິນແລ້ວເດ້. ງົວມັນຢູ່ນາ ນອນຢູ່ທາງເລີຍ ເຂົາຍັງໄມ່ໄດ້ມັດໄມ່ໄດ້ຜູກເລີຍແຖວນີ້ ເພາະວ່າເຂົາຫາກະຕົກກ້ານະ ກ້າກໍຫາກະຕົກ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ຢູ່ນະ ເລາະລຽບຕາມອັນນະ ແມ່ນ້ຳເຊນ້ອຍ. ບັນຍາກາດຍາມແລງກໍຈະປະມານນີ້ນະທຸກຄົນເນາະ. ງົວຄວາຍກໍຫຼາຍໆ ໄປ. ສຳລັບບາງເຂດບາງບ່ອນແມ່ນເຂົາເລີ່ມຜຸເລີ່ມມັດແລ້ວເດ້ທຸກຄົນ. ແຕ່ວ່າມາເຂດນີ້ຍັງບໍ່ທັນເລີ່ມໄດ້ຜຸໄດ້ມັດ ເພາະວ່າບ້ານມັນກໍບ້ານນ້ອຍໆ ທຸກຄົນ ປະມານ 10 ປາຍຫຼັງຄາເຮືອນນະທຸກຄົນ. ເປັນໝູ່ບ້ານທົ່ງຕຽມເໜີ ມື້ນີ້ເຮົາມາທຸດນະ ບ້ານທົ່ງຕຽມເໜີ. ຖ້າທົ່ງຕຽມໃຕ້ມັນຈະເປັນບ້ານໃຫຍ່ໄດ໋ທຸກຄົນ ບ້ານໃຫຍ່ ຫຼັງຄາເຮືອນກໍຫຼາຍໆ ແລ້ວກໍມີໂຮງຮຽນ ມີອັນນະ ໂຮງໝໍພ້ອມນະທຸກຄົນນະ. ເນາະ ຂີ່ເປັນເສີຍ ຂີ່ລົດຖີບຊ້ອນກັນໄດ້ບໍ່ລະ? ຂີ່ເປັນບໍ່? ຖີບເບິ່ງດູນັ້ນນະ. ຍັງມີເຫັນຢູ່ລົດຖີບນະ. ຕອນນີ້ກໍຕາເວັນແມ່ນຕົກດິນແລ້ວ ທ້ອງຟ້າເປັນສີແດງເລີຍນະທຸກຄົນ. ຕົ້ນພ້າວນະທຸກຄົນນະ. ຖ້າເຫັນຕົ້ນພ້າວສີໃຫຍ່ໆ ລະແມ່ນໂລດແຫຼະ ໝູ່ບ້ານເກົ່າແກ່ນະ. ອັນນີ້ເຂົາໜ້າຈະເປັນເຮືອນບໍລິເວນເດີ່ນເຮືອນເກົ່ານະ ເຂົາເຈົ້າມ້າງເລີຍນະທຸກຄົນ. ທາງນັ້ນເປັນເຮືອນ ອັນນ່າ ເຮືອນໄຟ ເປັນເຮືອນໄຟ ເຮືອນອັນນັ້ນນະ. ເດີ່ນບໍລິເວນມັນກໍເລີຍແປນແດ່ນີ້ນະ. ແຕ່ເກົ່າໄດ້ເຮືອນໄດ໋ນີ້ ສັງເກດເຫັນຕີນມັນແຕ່ເກົ່າ ຕີນຕັ້ງມັນແຕ່ເກົ່າ ບໍລິເວນເຮືອນນະ. ເຂົາໜ້າຈະມ້າງ ແລ້ວກໍເຂົາຈະຕັ້ງອັນນ່າ ຫຼັງໃໝ່ຂຶ້ນອີກ ທຸກຄົນເອີຍ.